ສະບາຍດີ, ຍິນດີຕ້ອນຮັບນ້ອງໆທຸກຄົນເຂົ້າສູ່ການຮຽນໃນມື້ນີ້. ບໍ່ວ່າຈະເປັນນ້ອງໆນັກຮຽນຊັ້ນ ມ.7 ມ.6 ຫຼືວ່າ ມ. ອື່ນໆກໍເຊັ່ນດຽວກັນ. ໃນມື້ນີ້ເຮົາຍັງຢູ່ໃນຫົວຂໍ້ຂອງການຮຽນກ່ຽວກັບການວາງແຜນລີນີແອ ເຊິ່ງຈະເປັນບົດທີ 11 ຂອງຄະນິດສາດ ມ.7 ເຊິ່ງສືບເນື່ອງຈາກມື້ວານ ຫຼື ວິດີໂອກ່ອນນັ້ນ ເຮົາກໍໄດ້ຮຽນມາໄດ້ແລ້ວກ່ຽວກັບການວາງແຜນລີນີແອ. ແຕ່ໃນມື້ນີ້ ພວກເຮົາຈະໄດ້ມາຮຽນກ່ຽວກັບການແກ້ບົດເລກທີ່ເປັນຮູບແບບຂອງເລກໂຈດເນາະ, ເຊິ່ງຈະເປັນບົດຝຶກຫັດຂໍ້ທີ 2 ຂອງບົດທີ 11. ເຊິ່ງຫົວຂໍ້ນີ້ເພິ່ນເວົ້າວ່າ ຊ່າງຫັດຖະກຳຕ້ອງການເຮັດເຄື່ອງປະດັບສອງຊະນິດ ອິກ 1 ແລະ ອິກ 2 ຕາມລຳດັບ, ເຊິ່ງຊະນິດທີ 1 ໄດ້ກຳໄລອັນລະ 32,000 ກີບ, ແຕ່ຕ້ອງໃຊ້ເວລາຕີ 2 ຊົ່ວໂມງ, ປະກອບເຂົ້າກັນ 7 ຊົ່ວໂມງ ແລະ ຂັດໃຫ້ເຫຼື້ອມ 6 ຊົ່ວໂມງ. ຊະນິດທີ 2 ໄດ້ກຳໄລອັນລະ 24,000 ກີບ, ແຕ່ຕ້ອງໃຊ້ເວລາຕີ 2 ຊົ່ວໂມງ, ປະກອບເຂົ້າກັນ 7 ຊົ່ວໂມງ ແລະ ຂັດໃຫ້ເຫຼື້ອມ 3 ຊົ່ວໂມງ. ຊ່າງມີເວລາຕີທັງໝົດລະແມ່ນ 40 ຊົ່ວໂມງ, ປະກອບ 70 ຊົ່ວໂມງ ແລະ ຂັດໃຫ້ເຫຼື້ອມ 48 ຊົ່ວໂມງ. ຈົ່ງຊອກຫາຄ່າຂອງອິກ 1 ແລະ ອິກ 2 ເພື່ອໃຫ້ໄດ້ກຳໄລສູງສຸດ, ແມ່ນຊອກຫາກຳໄລດັ່ງກ່າວ. ໃນເລກຂໍ້ນີ້ໝາຍຄວາມວ່າ ມີເຄື່ອງປະດັບຢູ່ສອງອັນເນາະ ຫຼື ສອງຊະນິດ, ເຊິ່ງຊະນິດທີ 1 ຫັ້ນເພິ່ນວາງເປັນອິກ 1, ຊະນິດທີ 2 ຫັ້ນເພິ່ນວາງເປັນອິກ 2 ນະ, ແລະ ຊະນິດທີ 1 ຫັ້ນແມ່ນໄດ້ກຳໄລແມ່ນ 32,000 ກີບຕໍ່ອັນ, ນີ້ເພິ່ນວ່າອັນລະ, ແຕ່ວ່າໄດ້ໃຊ້ເວລາຕີແມ່ນ 2 ຊົ່ວໂມງ ແລ້ວກໍປະກອບເຂົ້າກັນ 7 ຊົ່ວໂມງ ແລ້ວກໍຂັດໃຫ້ເຫຼື້ອມ 6 ຊົ່ວໂມງ. ສ່ວນຊະນິດທີ 2 ນີ້ແມ່ນໄດ້ກຳໄລແມ່ນ 24,000 ກີບຕໍ່ອັນ ຫຼືວ່າອັນລະ 24,000 ກີບ, ຕ້ອງໃຊ້ເວລາຕີແມ່ນ 2 ຊົ່ວໂມງ ແລ້ວກໍປະກອບເຂົ້າກັນ 7 ຊົ່ວໂມງ ແລ້ວກໍຂັດໃຫ້ເຫຼື້ອມ 3 ຊົ່ວໂມງ. ບັດນີ້ຊ່າງມີເວລາຕີທັງໝົດທັງມວນເນາະ ທັງຊະນິດທີ 1 ແລະ ຊະນິດທີ 2 ຫັ້ນ ລະແມ່ນມີຢູ່ 40 ຊົ່ວໂມງ, ມີເວລາປະກອບ 70 ຊົ່ວໂມງ, ມີເວລາຂັດໃຫ້ມັນເຫຼື້ອມມັນງາມລະແມ່ນ 48 ຊົ່ວໂມງ. ແລ້ວເຮົາຈະໄດ້ຊອກຫາວ່າ ຊະນິດທີ 1 ຫຼືວ່າອິກ 1 ແລ້ວກໍຊະນິດທີ 2 ແລະ ອິກ 2 ມັນມີຈັກອັນນະ ແລະ ກຳໄລທີ່ໄດ້ນີ້ແມ່ນເທົ່າເທົ່າໃດນະ. ອັນນີ້ແມ່ນບົດເລກທີ່ເຮົາຈະໄດ້ໄປເນາະ ຊອກຫາ ຫຼື ເຮົາຮູ້ຈັ່ງຊັ້ນ. ສະນັ້ນ ເພື່ອເປັນການງ່າຍໃນການແກ້ເລກໂຈດຂໍ້ນີ້ ອາຈານໄດ້ເປັນສ້າງຕາຕະລາງເນາະ ເປັນການວິເຄາະເນື້ອໃນຂອງບົດເລກຂອງເຮົາໃນໂຈດຂໍ້ນີ້ກໍຄື ໄດ້ຈັ່ງນີ້. ໃນນີ້ກ່ອນທີ່ຈະເປັນຊະນິດທີ 1 ແລະ ກໍຊະນິດທີ 2 ນີ້ແມ່ນຕ້ອງຜ່ານຂັ້ນຕອນ ມີຢູ່ສາມຂັ້ນຕອນ ກໍຄືຕີ, ປະກອບ, ຂັດໃຫ້ເຫຼື້ອມນະ. ຊະນິດທີ 1 ຕີແມ່ນໃຊ້ເວລາແມ່ນ 2 ຊົ່ວໂມງເນາະ, ຊະນິດກໍເປັນເລກ 2 ນະ ແລະ ປະກອບເຂົ້າກັນລະແມ່ນ 7 ຊົ່ວໂມງ, ອັນນີ້ກໍເປັນ 7. ບັດນີ້ຂັດໃຫ້ມັນເຫຼື້ອມ 6 ຊົ່ວໂມງ, ນີ້ກໍເປັນເລກ 6. ສ່ວນຊະນິດທີ 2 ແມ່ນຫຍັງບັດນີ້? ໃຊ້ເວລາຕີແມ່ນ 2 ຊົ່ວໂມງນະ, ນີ້ກໍເປັນເລກ 2 ແລ້ວກໍປະກອບເຂົ້າກັນ 7 ຊົ່ວໂມງເນາະ 7 ຊົ່ວໂມງ, ຂັດໃຫ້ເຫຼື້ອມແມ່ນ 3 ຊົ່ວໂມງນະ, ນີ້ກໍ 3 ເນາະ. ແລະ ບັດນີ້ຊະນິດທີ 1 ນີ້ໄດ້ກຳໄລແມ່ນ 32,000 ກີບເນາະ ຕໍ່ອັນ ຫຼືວ່າອັນລະ, ສະແດງວ່າບັດນີ້ເປັນຫຍັງ? 32,000 ອິກ 1 ນະ. ບັດນີ້ຊະນິດທີ 2 ແມ່ນໄດ້ກຳໄລ 24,000 ກີບຕໍ່ອັນ ຫຼືວ່າອັນລະ 24,000 ກີບ. ສະນັ້ນກຳໄລຂອງເຮົາແມ່ນຫຍັງ? 24,000 ອິກ 2 ນະ. ບັດນີ້ເວລາຕີທັງໝົດທີ່ວ່າຊ່າງມີແມ່ນ 40 ຊົ່ວໂມງ ແລະ ເວລາໃນການປະກອບທັງໝົດແມ່ນ 70 ຊົ່ວໂມງ ແລ້ວກໍເວລາຂັດໃຫ້ມັນເຫຼື້ອມໃຫ້ມັນງາມນີ້ມີຢູ່ 48 ຊົ່ວໂມງ, ສະນັ້ນກໍເປັນ 48. ບັດນີ້ກຳໄລເດ, ບັດນີ້ເຮົາກໍເອົາກຳໄລຊະນິດທີ 1 ກັບຊະນິດທີ 2 ນີ້ມາບວກກັນ, ສະນັ້ນກໍຈະເປັນ 32,000 ອິກ 1 ບວກໃຫ້ 24,000 ອິກ 2 ເອີ ເນາະ 2. ສະນັ້ນ ຂັ້ນຕອນຕໍ່ໄປແມ່ນເຮົາຈະໄດ້ດຳເນີນການແກ້ເນາະ ໃນການວາງແຜນຂໍ້ນີ້. ສະນັ້ນຂໍທວນຄືນບົດຮຽນເກົ່າເຮົາໜ້ອຍໜຶ່ງ. ແນ່ ນ້ອງໆຍັງຈື່ຢູ່ບໍ່? ຂັ້ນຕອນການວາງແຜນລີນີແອໂດຍໃຊ້ເສັ້ນສະແດງ ມີທັງໝົດທັງມວນເນາະ ໃນຮູບແບບຂອງເລກໂຈດແມ່ນຈະມີຢູ່ສີ່ຂັ້ນຕອນ. ໜຶ່ງ ກຳນົດຕຳລາເປົ້າໝາຍ, ສອງ ກຳນົດເງື່ອນໄຂ, ສາມ ແຕ້ມເສັ້ນສະແດງຕາມເງື່ອນໄຂ, ອັນທີສີ່ ກຳນົດໃຈຜົນເນາະ. ຊັ້ນເຮົາເລີ່ມຕາມແຕ່ລະຂັ້ນຕອນໄປເລີຍເນາະ. ຊັ້ນຂັ້ນຕອນທີໜຶ່ງກໍຄືກຳນົດຕຳລາເປົ້າໝາຍ. ໃນນີ້ໝາຍຄວາມວ່າ ສິ່ງທີ່ເຮົາຢາກໄດ້ໃນເລກຄົນນີ້ກໍຄືວ່າແມ່ນຫຍັງ? ຊອກຫາກຳໄລສູງສຸດເທົ່າເທົ່າໃດເນາະ ແລະກໍອີກໜຶ່ງ ອີກສອງເທົ່າເທົ່າໃດນີ້. ສະນັ້ນຕຳລາເປົ້າໝາຍເຮົາແມ່ນຫຍັງຊັ້ນນະ? P ເທົ່າກັບ ນີ້ກຳໄລຂອງເຮົາ 32,000 ອີກໜຶ່ງ ບວກໃຫ້ 24,000 ອີກສອງ. ສິ່ງທີ່ຢາກໄດ້ກໍຄືກຳໄລ. ກຳໄລໝາຍເຖິງຫຍັງ? ໝາຍເຖິງວ່າຄ່າຫຼາຍສຸດເນາະ. ສະນັ້ນສາມາດຂຽນເປັນ P max P max ໝາຍຄວາມວ່າແມ່ນກຳໄລສູງສຸດເນາະ ຫຼືຄ່າຫຼາຍສຸດທີ່ເຮົາຈະໄດ້. ບັດນີ້ເງື່ອນໄຂເດ ມັນມີຫຍັງແດ່ເນາະ? ຂັ້ນຕອນທີສອງ ກຳນົດເງື່ອນໄຂ. ເງື່ອນໄຂຂອງເຮົາເນາະ ກໍຄືວ່າ ການຕີເນາະ ເງື່ອນໄຂທີໜຶ່ງແມ່ນການຕີເນາະ ເຮົາກໍຈະໄດ້ຫຍັງບັດນີ້? ສອງອີກໜຶ່ງ ບວກໃຫ້ສອງອີກສອງ ນ້ອຍກວ່າເທົ່າກັບເວລາຕີທັງໝົດ 40 ຊົ່ວໂມງ. ບັດນີ້ເງື່ອນໄຂທີສອງແມ່ນຫຍັງ? ການປະກອບ ເຈັດອີກໜຶ່ງ ບວກເຈັດອີກສອງ ເຈັດອີກໜຶ່ງ ບວກໃຫ້ເຈັດອີກສອງ ນ້ອຍກວ່າເທົ່າກັບເວລາປະກອບທັງໝົດ 70 ຊົ່ວໂມງ. ບັດນີ້ຄັດໃຫ້ເຫຼື້ອມ ຫົກອີກໜຶ່ງ ບວກສາມອີກສອງ ເປັນຫົກອີກໜຶ່ງ ບວກສາມອີກສອງ ນ້ອຍກວ່າເທົ່າກັບ 48 ແລະກໍອີກໜຶ່ງ ອີກສອງນີ້ແມ່ນໃຫຍ່ກວ່າ ຫຼື ເທົ່າກັບສູນ ໝາຍຄວາມວ່າຈຳນວນມັນບໍ່ເປັນຄ່າລົບຢູ່ໃນນີ້. ເອົາ ຊັ້ນຂັ້ນຕອນຕໍ່ໄປແມ່ນເຮົາຈະໄດ້ໄປແຕ້ມເສັ້ນສະແດງຕາມເງື່ອນໄຂທີ່ໃຫ້ມາ ຄືຂໍ້ນີ້ນີ້ເນາະ ເຮົາຈະໄປແຕ້ມໄດ້ແນວໃດເນາະ. ສະນັ້ນ ຈະໄດ້ຂີດລະບົບເສັ້ນເຄົ້າຂອງເຮົາເອົາໄວ້ແລ້ວເນາະ ເພື່ອໃນການແກ້ເລກຂໍ້ນີ້ເນາະ ໄດ້ຂີດກະກຽມເອົາໄວ້ກ່ອນແລ້ວເນາະ. ແຕ້ມເສັ້ນສະແດງເຂົ້າມາແລ້ວເນາະ. ໃນນີ້ເຮົາຈະໄດ້ແຕ້ມໄປເທື່ອລະເງື່ອນໄຂເນາະ ໝາຍຄວາມວ່າທັງໝົດຈະມີຢູ່ສາມເສັ້ນເນາະ ສາມເສັ້ນ. ໂຕທີໜຶ່ງແມ່ນຫຍັງ? ໂຕທີໜຶ່ງແມ່ນເງື່ອນໄຂຂອງການຕີເນາະ ການຕີແມ່ນຫຍັງ? ເງື່ອນໄຂການຕີແມ່ນສອງອີກໜຶ່ງ ບວກໃຫ້ສອງອີກສອງ ນ້ອຍກວ່າເທົ່າກັບ 40. ໃນນີ້ເຮົາຈະໄດ້ໄປຊອກຫາຈຸດຕັດແກນອີກໜຶ່ງ ແລ້ວກໍອີກສອງ. ຢາກໄດ້ຈຸດຕັດແກນອີກໜຶ່ງ ແມ່ນເຮົາຕ້ອງໃຫ້ອີກສອງນີ້ເທົ່າກັບສູນ ໝາຍຄວາມວ່າເອົາສູນນີ້ມາແທນໃສ່ອີກສອງນີ້ ສູນຄູນສອງເປັນສູນ. ສະນັ້ນອີກໜຶ່ງເຮົາເທົ່າເທົ່າໃດ? 40 ຫານໃຫ້ສອງເທົ່າ 20. ແມ່ນ ຢາກໄດ້ຈຸດຕັດແກນອີກສອງ ແມ່ນໃຫ້ອີກໜຶ່ງນີ້ເທົ່າສູນ ໝາຍຄວາມວ່າເອົາສູນນີ້ມາແທນໃສ່ບ່ອນນີ້ ສູນຄູນສອງເປັນສູນ. ຈະໄດ້ອີກສອງເຮັດແນວໃດ? ເອົາ 40 ນີ້ມາຫານໃຫ້ສອງນີ້ເທົ່າກັບ 20. ນີ້ ນັ້ນນີ້ໝາຍຄວາມວ່າຈຸດຕັດແກນອີກໜຶ່ງແມ່ນ 20 ຕັດແກນອີກສອງແມ່ນ 20. ນີ້ ສະນັ້ນເງື່ອນໄຂຕົວນີ້ເຮົາກໍສາມາດໄປແຕ້ມໄດ້ເລີຍເນາະ. ເອົາ ເວລານີ້ເຮົາກໍແຕ້ມໄດ້ເລີຍເນາະ ອີກໜຶ່ງ 20 ຢູ່ນີ້ເນາະ ອີກໜຶ່ງ 20 ເນາະ ອັນນີ້ເປັນອີກໜຶ່ງເນາະ ວາງໄປແລ້ວເປັນອີກໜຶ່ງ ອັນນີ້ເປັນອີກສອງເນາະ ເຮົາກໍຂີດເລີຍເນາະ 20 ຂີດ 20 ຂີດມາປຶບ ໃສ່ຫາກັນເນາະ. ແລ້ວບັດນີ້ເຂດໃຈຜົນຂອງເຮົາເນາະ ສັງເກດເບິ່ງວ່າຢູ່ນີ້ມັນນ້ອຍກວ່າເທົ່າກັບ 40 ສະນັ້ນຕ້ອງແມ່ນທາງດ້ານລຸ່ມເນາະ ໝາຍເຖິງເຂດໃຈຜົນເນາະ. ອັນນີ້ແມ່ນຂີດເອົາເດີນ້ອງໆເດີ ບໍ່ແມ່ນຂີດຂ້າຖິ້ມນະ ແມ່ນຂີດເອົາເຂດໃຈຜົນເນາະ. ອັນນີ້ແມ່ນເຂດໃຈຜົນເນາະ ອາດຈະບໍ່ຊື່ປານໃດເນາະ. ອັນນີ້ແມ່ນເຂດໃຈຜົນຂອງເງື່ອນໄຂທີໜຶ່ງ ເຮົາໄດ້ແລ້ວ. ບັດນີ້ມາເບິ່ງເງື່ອນໄຂທີສອງ ເງື່ອນໄຂທີສອງແມ່ນເງື່ອນໄຂຂອງການປະກອບນະ ແມ່ນຕົວນີ້ ເຈັດອີກໜຶ່ງ ບວກໃຫ້ເຈັດອີກສອງ ນ້ອຍກວ່າເທົ່າກັບ 70. ຕົວນີ້ເຮົາກໍໄປຊອກຫາຈຸດຕັດແກນອີກໜຶ່ງ ແລະ ອີກສອງ ອີກໜຶ່ງ ອີກສອງ ໃຫ້ອີກໜຶ່ງເທົ່າສູນ ມາຂໍ້ນີ້ເປັນສູນເນາະ. ອີກສອງເທົ່າເທົ່າໃດ? 70 ຫານໃຫ້ເຈັດເທົ່າກັບ 10 ໃຫ້ອີກສອງເທົ່າສູນ ໝາຍຄວາມວ່າຕົວນີ້ກາຍເປັນສູນ. ອີກໜຶ່ງເທົ່າເທົ່າໃດ? 70 ຫານໃຫ້ເຈັດເທົ່າ 10 ໝາຍຄວາມວ່າຈຸດຕັດແກນອີກໜຶ່ງແມ່ນ 10 ແກ່ນ x 2 ແມ່ນຫຍັງ? ແມ່ນ 10 ນະ. ຊັ້ນເຮົາກໍໄປແຕ້ມເລີຍບາດນີ້ເນາະ ໄປແຕ້ມເລີຍ. ອ້າວ x 1 ຂອງເຮົາແມ່ນ 10 ຢູ່ໃສ 10? ນີ້ ຢູ່ນີ້ 10 x 1 10 ແລ້ວກໍ x 2 ຂອງເຮົາກໍເທົ່າກັບ 10 ໃນຈຸດນີ້ເນາະ. ຊັ້ນເຮົາກໍຂີດສອງຈຸດນີ້ໃສ່ກັນເລີຍບາດນີ້ເນາະ. ປຶບ ແນ່ ໄດ້ແລ້ວ ບາດນີ້ຂີດແລ້ວເນາະ. ບາດນີ້ເຂດໃຈຜົນມັນເດ ບາດນີ້ ນ້ອຍກວ່າ ຫຼື ເທົ່າກັບ 70 ສະແດງວ່າທາງດ້ານລຸ່ມເນາະ ເຂດໃຈຜົນຂອງມັນເນາະ. ຊັ້ນຈະຂີດເອົາເຂດໃຈຜົນເດີ. ອັນນີ້ແມ່ນເຂດໃຈຜົນນະ ຂອງເງື່ອນໄຂທີສອງ. ບາດນີ້ເງື່ອນໄຂທີສາມ ເງື່ອນໄຂຂອງການຂັດໃຫ້ມັນເຫຼື້ອມແມ່ນຫຍັງບາດນີ້? ຂັດໃຫ້ມັນເຫຼື້ອມ ນີ້ 6 x 1 ບວກ 3 x 2 ນ້ອຍກວ່າ ຫຼື ເທົ່າກັບ 48. 6 x 1 ບວກ 3 x 2 ນ້ອຍກວ່າ ຫຼື ເທົ່າກັບ 48. ເວລານີ້ເຮົາກໍໄປຊອກຫາຈຸດຕັດແກນ x 1 ແລ້ວກໍ x 2 ໃຫ້ x 1 ເທົ່າ 0 ໝາຍຄວາມວ່ານີ້ເປັນ 0 0 ຄູນ 6 ເປັນ 0 x 2 ເທົ່າເທົ່າໃດ? ເອົາ 48 ນີ້ມາຫານໃຫ້ 3 ຈະເທົ່າກັບ 16. ບາດນີ້ x 2 ເທົ່າ 0 0 ຄູນ 3 ເປັນ 0 ຕົວນີ້ເປັນ 0 ເນາະ. x 1 ເທົ່າເທົ່າໃດ? 48 ຫານໃຫ້ 6 ເນາະ ຈະເທົ່າກັບຫຍັງ? ເທົ່າກັບ 8 ເພາະວ່າ 6 8 48 ເນາະ. ໝາຍຄວາມວ່າຈຸດຕັດແກນ x 1 ແມ່ນ 8 ຕັດແກນ x 2 ແມ່ນ 16. ນີ້ ຊັ້ນເຮົາກໍໄປແຕ້ມກັນເລີຍບາດນີ້ເນາະ. ເອົາ ແກນ x 1 ແມ່ນ 8 ຢູ່ໃສ 8 ນະ? ຢູ່ນີ້. x 2 ແມ່ນ 16 ຢູ່ຈຸດນີ້. ຫຼັງຈາກນີ້ເຮົາກໍຂີດສອງຈຸດນີ້ໃສ່ກັນ ຂີດສອງຈຸດນີ້ໃສ່ກັນເລີຍນະ. ເຮົາຂີດປຶບ ແດ່ ລຽບຮ້ອຍ ຂີດແລ້ວ. ບາດນີ້ເຂດໃຈຜົນນ້ອຍກວ່າເທົ່າກັບ 48 ສະນັ້ນໝາຍຄວາມທາງດ້ານລຸ່ມເນາະ. ຊັ້ນຈະຂີດເອົາເຂດໃຈຜົນຂອງເຮົາ. ເອົາ ເວລານີ້ຈະຂີດທາງດ້ານນີ້ເນາະ ເພື່ອໃຫ້ເຫັນຄວາມແຕກຕ່າງ. ຂີດເນາະ ລົງມາທາງລຸ່ມພີ້ ໄດ້ ຂີດຕຶບລົງມາ ປຶບລົງມາ. ໃນນີ້ຖືວ່າສຳເລັດແລ້ວໃນການແຕ້ມເສັ້ນສະແດງ. ຕໍ່ໄປແມ່ນຈະເປັນການ ເອີ້ນວ່າຈະເປັນການທີ່ວ່າເຮົາຈະກຳນົດໃຈຜົນ, ເຮົາຈະກຳນົດແນວໃດຈາກເສັ້ນສະແດງທີ່ເຮົາແຕ້ມໄດ້ມານີ້ເນາະ. ໃນນີ້ໃຫ້ນ້ອງໆສັງເກດວ່າເຂດໃຈຜົນທີ່ມັນຮ່ວມກັນສາມເຂດເນາະ ມັນຈະມີຈຸດນີ້ລະ ເຂດໜຶ່ງ ຈຸດນີ້ມັນຂີດມານີ້ເນາະ ແລ້ວກໍມາຈຸດນີ້ ແລ້ວກໍລົງມານີ້ເນາະ ຂີດອ້ອມມານີ້. ອັນນີ້ເອີ້ນວ່າແມ່ນເຂດໃຈຜົນ. ສະນັ້ນ ໃນນີ້ ຈຸດນີ້ຈະວາງມາເປັນຈຸດ A ເນາະ ຕົວປະສານແມ່ນເນາະ ຕົວປະສານແມ່ນ 0 10 0 ກັບ 10 ແລະ ຈຸດນີ້ນີ້ ວາງເປັນຈຸດ B ເນາະ ວາງເປັນຈຸດ B ນະ ຂີດວ່າຜິດ ເປັນຈຸດ B ຕົວປະສານແມ່ນ 6 ກັບ ນີ້ ເຄິ່ງເລກ 4 ເນາະ ນີ້ກໍເປັນ 6 ກັບ 4 ນະ. ບາດນີ້ຈຸດນີ້ນີ້ ວາງເປັນຈຸດ C ຕົວປະສານແມ່ນ 8 ກັບ 0 ແນ່. ຫຼັງຈາກວາງໄດ້ແນວນີ້ແລ້ວ ເຮົາເຮັດຈັ່ງໃດຈຶ່ງຈະໄດ້ຄ່າທີ່ເຮົາຕ້ອງການ ກໍຄືກຳໄລໃຫຍ່ສຸດຫັ້ນເນາະ ເທົ່າເທົ່າໃດ ແລະ x 1 x 2 ຫັ້ນເທົ່າເທົ່າໃດ. ໝາຍຄວາມວ່າເວລານີ້ເຮົາຈະໄດ້ເອົາ A B C ນີ້ ຕົວປະສານຂອງມັນນີ້ ໄປແທນໃສ່ຕຳລາເປົ້າໝາຍໃນເບື້ອງຕົ້ນທີ່ເຮົາວາງມາ ກໍຄືຕົວນີ້ນີ້ເນາະ. ສະນັ້ນ ອັນທີສີ່ນີ້ແມ່ນເຮົາກຳນົດໃຈຜົນເຮົາມາເລີຍບາດນີ້ເນາະ ກຳນົດໃຈຜົນຂອງເຮົາ ກຳນົດໄດ້ແນວໃດເນາະ. ເລີ່ມຈາກເນາະ ຈຸດ A ຂອງເຮົາມີຕົວປະສານແມ່ນ 0 ກັບ 10 ເນາະ ເຮົາກໍຈະໄດ້ ໃນນີ້ມີຄວາມໝາຍວ່າ x 1 ເທົ່າ 0 x 2 ເທົ່າ 10 ເນາະ. ຊັ້ນເຮົາກໍມາແທນໃສ່ນີ້ເລີຍນະ ຊັ້ນກໍຈະໄດ້ແມ່ນ P ຂອງເຮົານີ້ເທົ່າກັບ 32,000 x 1 ເທົ່າກັບ 0 ກໍເປັນຄູນ 0 ບວກໃຫ້ 24,000 x 2 ກໍເປັນ 24,000 x 2 x 2 ຂອງເຮົາເທົ່າເທົ່າໃດ? ເທົ່າ 10 ແນ່. ບາດນີ້ຈະເທົ່າກັບ 32,000 ຄູນ 0 ເທົ່າກັບ 0 ບວກໃຫ້ 24,000 ຄູນ 10 ຈະເທົ່າກັບ 240,000 ບວກ 0 ເທົ່າກັບ 240,000 ນະ. ບ ບາດນີ້ຈຸດ B ເນາະ B ຂອງເຮົາ ຕົວປະສານແມ່ນຫົກກັບສີ່ B ຕົວປະສານແມ່ນຫົກກັບສີ່ ເວລານີ້ມີຄວາມໝາຍວ່າ x ໜຶ່ງເທົ່າຫົກ x ສອງເທົ່າສີ່ ເຮົາກໍເອົາຕົວນີ້ນີ້ມາແທນໃສ່ຕຳລາເປົ້າໝາຍໃນເບື້ອງເທິງຂອງເຮົາ. ສະນັ້ນເຮົາກໍຈະໄດ້ P ເທົ່າກັບ 32 x ໜຶ່ງ 32 ບໍ່ແມ່ນເນາະ 32,000 32,000 x ໜຶ່ງ x ໜຶ່ງເທົ່າກັບຫົກ ກໍໝາຍຄວາມວ່າຄູນຫົກ ບວກໃຫ້ 24,000 24,000 x ສອງ x ສອງຂອງເຮົາເທົ່າກັບສີ່ ສັກຈະຄູນກັບສີ່ ສະນັ້ນເທົ່າກັບ 32,000 ຄູນໃຫ້ຫົກ ຫົກສອງ 12 ຂຽນສອງ ຈື່ໜຶ່ງ ຫົກສາມ 18 ເປັນ 19 ເລກສູດນີ້ມີສາມໂຕນະ ຂຽນໃສ່ໂລດ ເປັນ 192,000 ບວກໃຫ້ ບັດນີ້ 200,000 ບໍ່ແມ່ນ 200,000 ຂໍອະໄພ 24,000 ຄູນສີ່ນະ ສີ່ສີ່ 16 ຂຽນຫົກ ຈື່ໜຶ່ງ ສີ່ສອງ ແປດ ໃສ່ໜຶ່ງເປັນເກົ້າເນາະ ເລກສູນສາມໂຕຂຽນໃສ່ເລີຍ. ບັດນີ້ 192,000 ມາບວກໃຫ້ 96,000 ເທົ່າເທົ່າໃດ? ຖ້າຫາກວ່າ ໂອ້ ນ້ອງໆ ຫາກວ່າ ໂອ້ ບວກຢ້ານຫຼົງອາຈານ ຊັ້ນເຮົາກໍມາຕັ້ງກັນ ບວກກັນເລີຍບາດນີ້. 192,000 ບວກ 96,000 ສູນ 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 ສອງບວກຫົກເປັນຫຍັງ? ແປດ ເທົ່າແປດ ເກົ້າບວກເກົ້າເປັນ 18 ຂຽນແປດ ຈື່ໜຶ່ງ ໜຶ່ງໃສ່ໜຶ່ງນີ້ເປັນສອງເນາະ ສະນັ້ນຈະເປັນສອງ ສະນັ້ນຄຳຕອບເທົ່າກັບ 288,000 ເນາະ ສະນັ້ນຈະເທົ່າກັບ 288,000 ນະ. ບັດນີ້ຈຸດສີ່ຂອງເຮົາ ຈຸດສີ່ຂອງເຮົາເທົ່າກັບເທົ່າໃດເນາະ? ມີຕົວປະສານແມ່ນ 80 ເນາະ ຈຸດສີ່ຂອງເຮົາ ຈຸດສີ່ມີຕົວປະສານແມ່ນແປດກັບສູນ ເຮົາກໍເອົາຕົວປະສານນີ້ນະ ໄປແທນໃສ່ຕຳລາເປົ້າໝາຍເຮົາຄືເກົ່າ ຄືຕົວນີ້ນີ້ນະ 32,000 x ໜຶ່ງ ບວກ 24,000 x ສອງ ເວລານີ້ x ໜຶ່ງຂອງເຮົາແມ່ນແປດ x ສອງແມ່ນສູນເນາະ ຊັ້ນເຮົາກໍຈະໄດ້ແມ່ນຫຍັງ? P ເທົ່າກັບ 32,000 x ໜຶ່ງແມ່ນແປດ ຄູນໃຫ້ແປດ ມາບວກໃຫ້ 24,000 ຄູນ x ສອງ x ສອງແມ່ນສູນເນາະ ຊັ້ນຈະເທົ່າກັບ 32,000 ຄູນແປດເນາະ ແປດສອງ 16 ຂຽນຫົກ ຈື່ໜຶ່ງ ແປດສາມເທົ່າໃດ? 24 ໃສ່ໜຶ່ງເປັນ 25 ເລກສູນສາມໂຕຂຽນໃສ່ເລີຍ ຊັ້ນໝາຍຄວາມວ່າເທົ່າກັບ 256,000 ບວກໃຫ້ ບັດນີ້ 24,000 ຄູນສູນເທົ່າສູນ ຈະເປັນບວກສູນ 256,000 ບວກສູນກໍເທົ່າກັບ 256,000 ນະ. ເວລານີ້ເຮົາໄດ້ຢູ່ສາມຄຳຕອບເນາະ ຕາມຕົວປະສານທີ່ເຮົາໄດ້ມາ. ອັນທີໜຶ່ງແມ່ນອອກຢູ່ເທົ່າໃດ? 240,000 ກີບ. ໃນນີ້ມີຄວາມໝາຍວ່າ ຖ້າ x ໜຶ່ງຂອງເຮົາເທົ່າກັບສູນ x ສອງເທົ່າ 10 ກຳໄລທີ່ໄດ້ແມ່ນ 240,000 ກີບ. ບັດນີ້ຖ້າ x ໜຶ່ງຂອງເຮົາເທົ່າຫົກ ແລະ x ສອງເທົ່າສີ່ ກຳໄລທີ່ໄດ້ແມ່ນ 288,000 ກີບ. ແລະ ຖ້າວ່າ x ໜຶ່ງເທົ່າແປດ x ສອງເທົ່າສູນ ກຳໄລທີ່ໄດ້ແມ່ນ 256,000 ກີບ. ໃນນີ້ເຮົາຊອກຫາແມ່ນຊອກຫາກຳໄລສູງສຸດ. ສະນັ້ນ ຄຳຕອບເລກຂໍ້ນີ້ກໍຄື ເຮົາເລືອກເອົາຜົນໄດ້ຮັບທີ່ຫຼາຍທີ່ສຸດ 240,000 288 256. ສະນັ້ນ ຕົວນີ້ເປັນຫຼາຍກວ່າໝູ່ເນາະ. ສະນັ້ນ ຄຳຕອບເຮົາຈະເທົ່າເທົ່າໃດເນາະ? ສະນັ້ນ P max ຂອງເຮົາຈະເທົ່າກັບ 288,000 ກີບ ແລະ x ໜຶ່ງແມ່ນເທົ່າກັບຫົກ ໝາຍຄວາມ x ໜຶ່ງນີ້ມີຫົກອັນ ເວົ້າງ່າຍເນາະ ແລ້ວກໍ x ສອງແມ່ນມີຢູ່ສີ່ອັນເນາະ. ມາຮອດນີ້ຖືວ່າສຳເລັດໃນການແກ້ບົດຝຶກຫັດຂໍ້ນີ້. ເນາະ ແລ້ວກໍຂໍຂອບອົກຂອບໃຈເນາະ ສຳລັບນ້ອງໆທີ່ໃຫ້ກຽດຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.